ບາຍດີພີ່ນ້ອງ ສະບາຍດີສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນພີ່ນ້ອງເອີຍ ສະບາຍດີຍາມບ່າຍໆ ພີ່ນ້ອງເນາະ. ຍັງບໍ່ໄດ້ເມືອພີ່ນ້ອງເອີຍ ເພິ່ນໃຫ້ມາເອົາຖັງນ້ຳລົງຢູ່ປ່າຊ້າພີ່ນ້ອງເອີຍ ເພິ່ນຊິມາຂາຍນ້ຳ ມາແລ້ວເພິ່ນບໍ່ໄດ້ເມືອບັດນີ້ ກໍເລີຍຖ້າເພິ່ນຢູ່ນີ້ນີ້. ພະແນກຂາຍນ້ຳຢູ່ເຮົາ ແທນຜູ້ຍິງ ຕອນນັ້ນຕົວະ ມີແຕ່ຜູ້ຊາຍມານີ້ ສີ່ຫ້າຄົນພີ່ນ້ອງເອີຍ ມານຳກັນ ພະແນກຂາຍນ້ຳພີ່ນ້ອງເອີຍ ມື້ນີ້ມາເພິ່ນບໍ່ໄດ້ກັບ ຂາຍນ້ຳໝົດພຸ້ນແຫຼະບັດນີ້ ຈັກຈັ່ນຮ້ອງເດ້ພີ່ນ້ອງເອີຍ. ຕັດພາບມາອີກເທື່ອພີ່ນ້ອງເອີຍ ມາຮອດບ້ານບາດນີ້ ໃຫ້ຫຼານສາວໄປຮັບ ຊິຖ້າຢູ່ຂາຍນ້ຳ. ໂອ້ ພີ່ນ້ອງເອີຍ ເພື່ອເພິ່ນຊິມາ ເຮົາກັບມາເຮັດວຽກທາງບ້ານຊະກ່ອນພີ່ນ້ອງເນາະ. ໃກ້ຊິໄດ້ເວລາເຄື່ອນສົບແລ້ວພີ່ນ້ອງເອີຍ. ໄດ້ມ້າງຝາອອກພີ່ນ້ອງເອີຍ ເພາະວ່າຊິເອົາລົງມາທາງນີ້ເລີຍ ຖ້າຊິເອົາລົງທາງຄັນໄດມັນແຄບໂພດ ແລ້ວກໍເລີຍອັນນັ້ນບໍ່ໄດ້ ມັນຊິເອົາລົງບໍ່ໄດ້ພີ່ນ້ອງເນາະ ທາງຄັນໄດມັນແຄບ ກໍເລີຍມ້າງທາງນີ້. ໄດ້ເວລາເພິ່ນແລ້ວເດ້ພີ່ນ້ອງເອີຍ. ຄົນຫຼາຍພີ່ນ້ອງເອີຍ ເພິ່ນເປີດເພງເມື່ອກີ້ນີ້ກໍເລີຍບໍ່ໄດ້ຖ່າຍ. ໄປພີ່ນ້ອງເອີຍ ແຫ່ໄປສົ່ງເພິ່ນບັດນີ້. ຄົນຫຼາຍສົມຄວນພີ່ນ້ອງເອີຍ. ເປັນໄດ ໝານບໍ່? ຊິເອົາກະແຈລົດໄປໃຫ້ແມ່ໂຕໂນ່ໄວ້ກ່ອນພີ່ນ້ອງເອີຍ ລືມ. ອີນາຍສາຍໄໝ. ຢູ່ໃສເດ້ແມ່ໂຕໂນ່? ໄປພີ່ນ້ອງ ໄປສົ່ງເພິ່ນ. ຂໍທາງຫຼາຍ ຂໍທາງຫຼາຍ. ແນກບັດຊິເວົ້າ ເວົ້າແນວນັ້ນບໍ່ນີ້. ແລ້ວກໍຊິໄປນຳຫຼັງດອກ. ໂອ້ຍ ງົວຕົວພີ້ ຄືພວກອວຍງົວມາພີ້. ເຈົ້າເຮັດຈັ່ງໃດ? ອວຍໃໝ່ໄດ໋ ຄືບໍ່ເອົາຫົວໄປຫາງ ອວຍໃໝ່ໄດ໋ ຄັນເອົານີ້ ໃຊ່ຫັ້ນ ໜ້າໄປຫາຫົວ ໜ້າຕີນ ຕີນຊົນ ເອົາຕີນແລ້ວຍ່າງມາ. ແມ່ນແທ້ນະ ແມ່ນເຮົາພຸ້ນເອົາມາ ເອົາຫາງໄປ ເອົາຫາງໄປເລີຍ. ຄັນວ່າຫົວຢູ່ພີ້ກໍເອົາຫົວມາພີ້ ກິນໄມ້ບໍ່ຜິດບໍ່ແມ່ນ ບໍ່ຜິດບໍ່ແມ່ນດອກ ບໍ່ຜິດບໍ່ແມ່ນ. ໂອ້ຍ ໃໝ່ຄືເກົ່າ ໄປສະຫວັນເລີຍ ອັນນີ້ກໍໃໝ່ ມາຕົວນັ້ນ. ໂຕໂນ່ພີ່ນ້ອງ ອັນນີ້ ແມ່ຂາວນຸ້ຍພີ່ນ້ອງເອີຍ. ໄດ້ ໄປໃສ່ຫຍັງອ້າຍ? ໃສ່ໄມ້ ແຕ່ບໍ່ຕ້ອງເປັນເນາະ ບໍ່ຕ້ອງຫຍັງກໍໄດ້ນະ. ກັບນຳກໍມີພີ່ນ້ອງເອີຍ. ແລ້ວທົ່ວບໍດີເພິ່ນກັບນຳພີ່ນ້ອງເນາະ ເຫຼືອແຕ່ຍາດພີ່ນ້ອງຜູ້ໃກ້ຊິດຕິດແທດ ຜູ້ປາກັນບໍ່ໄດ້ພີ່ນ້ອງເອີຍ ຊິຖ້າເບິ່ງຄວາມຮຽບຮ້ອຍ ຈັ່ງຊິພາກັນກັບ. ໝານບໍ່ອ້າຍ? ຫຼັງສຸດທ້າຍ. ຝຶກລັກໄດ້ນີ້ເນາະ. ໂອ້ຍ ບໍ່ຈື່ດອກ ບໍ່ຍ້າຍກໍບໍ່ຈັກທາງໄປດອກ. ເຈົ້າຂອງສຽງເພງດອນພຽນ ໄຟເດ້ ໄຟເດ້ ແຈ້ງເຈົ້າເບິ່ງ ແຕ່ວ່າພໍປາກແຕ່ສຽງຮ້ອງສຽງລຳ ສຽງຮ້ອງສຽງຍິງ ແນວໃດກໍຕາມ ຄົນເຮົາບໍ່ໄດ້ນອນເນາະ ເສຍແຕ່ຄົນສ້າງໄປ ກ່ອນ ຄົນວ່າເອີ້ນວ່າເກີດແກ່ເຈັບຕາຍເນາະ ຄົນສ້າງມາອີກແລ້ວນີ້ ດິນມື້ເຊົ້າຈະເຫັນໜ້າ ຈັ່ງວ່າຍັງ ເພິ່ນວ່າ ບໍ່ຫາຍວ່າກັນເນາະ. ດຽວໆ ມັນຈະອອກ ໝໍນີ້ ເຮັດມາໄດ້ລູກ ໄປລົງໄປສູດປາກກະໂພກ ອອກກ່ອນ ອອກກ່ອນ ນ້ຳເດີ. ຕຶ້ມ. ແຕກຢູ່ລຸ່ມກໍມີ. ໂອ້ ອັນຕະລາຍ ອັນຕະລາຍ. ສະເພາະເພິ່ນຈະໃຫ້ຍ່າງອອກໄກໆແລ້ວ. ຂະໜາດມັນຈູກັນບໍ່ສຳລັບ ຮະ ຕົວພວງໃສ່ກັນບໍ່ ຄືມາແຕກຢູ່ລຸ່ມ ຮະ. ຕ້ອງໃຫ້ໄປມັດໃກ້ໆກັນ. ອັນຕະລາຍເດ້ ເສັ້ນນີ້ເດ້ ນີ້ນະ ອັນຕະລາຍເດ້ ຄືນີ້. ໃຄແຕ່ຍ່າງອອກໄກເນາະ. ບໍ່ເຫັນອັນໃດເລີຍ ຄືວ່າໄຟອັນຕະລາຍ. ໂອ້ຍ ບໍ່ແຕກໄປເດ້ ມັນອອກມາໜ້າບໍ່ໄດ້ເນາະ ມັນບໍ່ມີສະເກັດດອກເນາະ. ໂອ້ຍ ອອກມາຄືນີ້ ໄດ້ເນາະ ບັ້ງໄຟ ພີ່ນ້ອງເອີຍ. ຢ້ານເດີ ຢ້ານ ເສຍເງິນ 10,000 ກີບກໍຢ້ານ ມື້ນັ້ນອັນ ສະຫວັນຊັ້ນຟ້າ ພີ່ນ້ອງເອີຍ. ເອີຍ ອັນນັ້ນນະ ເປັນຕາຊິແຕກ ເສຍເງິນ 10,000 ກີບ 50,000 ຜູ້ໃດ ຮະ ເຮົາເສຍ 50,000 ແລ້ວນະ ເຮົາເສຍ 50,000 ເຮົາບໍ່ເຫັນຈົມ. ໄວ້ສ່ຳນີ້ກ່ອນພີ່ນ້ອງເນາະ ສຳລັບຄລິບນີ້ ຂອບຄຸນຫຼາຍໆ ສູ່ທຸກຄົນພີ່ນ້ອງເອີຍ ຂອບຄຸນກຳລັງໃຈ ຂອບຄຸນທຸກຄອມເມັນພີ່ນ້ອງເນາະ ກ່ອນຄລິບໜ້າເດີ ສຳລັບຄລິບນີ້ ສະບາຍດີ. ຕົກກິນນີ້ເຮົາບໍ່